ເຄພີ່ນ້ອງ ໂອເຄພີ່ນ້ອງ ມາພົບມາພໍ້ກັບບ່າວຝົນອີກມື້ໜຶ່ງພີ່ນ້ອງ. ເປີດພາບມາຕອນນີ້ບ່າວຝົນກໍຢູ່ສວນນະພີ່ນ້ອງເນາະ ຢູ່ສວນກາແຟອີກບ່ອນໜຶ່ງພີ່ນ້ອງ. ກະດົນແລ້ວບ່າວຝົນບໍ່ໄດ້ມາຢ້ຽມມາຢາມສວນເນາະ ແຕ່ວ່າມື້ນີ້ບ່າວຝົນມີໂອກາດ ບໍ່ໄດ້ເຂົ້າໄປບ້ານນ້ອງນ້ຳຝົນ. ບາງເທື່ອແລງໆ ບ່າວຝົນກໍຈະໄປຊື້ບານປະຕູ ບໍ່ແມ່ນ ວົງກົບປະຕູເນາະພີ່ນ້ອງເນາະ. ກໍຊິໄດ້ອັບເດດໃຫ້ພໍ່ແມ່ເບິ່ງເນາະ ຄັນວ່າໄດ້ໄປ. ແຕ່ວ່າມື້ນີ້ບ່າວຝົນກໍມາສວນເນາະ ມາສົ່ງພຸ້ນແຫຼະ ຄົນງານມາເສຍຫຍ້າພີ່ນ້ອງ. ອ້າຍນ້ອງນີ້ແຫຼະ ພໍ່ແມ່ພີ່ນ້ອງເພິ່ນມາຊ່ອຍ ປະມານ 10 ກວ່າຄົນພີ່ນ້ອງ. ບ່າວຝົນມາສົ່ງ ແລ້ວກະບາງເທື່ອບ່າວຝົນມາສົ່ງແລ້ວ ເພາະວ່າເຂົາຢາກໃຊ້ລົດ ບ່າວຝົນກໍຈຳເປັນຕ້ອງໄດ້ເມືອອີກເນາະພີ່ນ້ອງເນາະ ມາສົ່ງລົດ. ໂອເຄພີ່ນ້ອງ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ຢູ່ພາຍໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ໂອເຄພີ່ນ້ອງ ເປັນຈັ່ງໃດ ບ່າວຝົນຊິຖ່າຍພາບບັນຍາກາດເນາະ ແລ້ວກະວິຖີຊີວິດຂອງບ້ານບ່າວຝົນ ຫຼືວ່າວິຖີຊີວິດຂອງຊາວສວນເນາະພີ່ນ້ອງເນາະ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ໄປ ພຸ້ນ ຊື້ມະຂາມໄປໃຫ້. ໂອ້ຍ ພີ່ນ້ອງ ກາແຟນີ້ເຖົ້າລະ ໄດ້ 30 ປີລະ 20 ປາຍປີພີ່ນ້ອງ ກາແຟເພິ່ນ. ທາງຂຶ້ນ ໃນກະສອບນີ້ກໍເປັນຂີ້ງົວພີ່ນ້ອງ ຂີ້ງົວ ເສດປຸຍ. ຫາເກີບບໍ່ເຫັນເນາະ ບ່າວຝົນກໍໄດ້ ຫາລອງເທົ້າບໍ່ເຫັນ ໃສ່ເກີບອັນນີ້ໄປ. ນີ້ເນາະ ກາແຟກາງເຕ້ຍພີ່ນ້ອງ ເຕ້ຍກະຕິມໍ. ປ້າ ບໍ່ຮ້ອນພີ່ນ້ອງ ຢູ່ນີ້ບໍ່ຮ້ອນ ອາກາດດີ ອາກາດດີເນາະພີ່ນ້ອງເນາະ. ສວນອັນນີ້ກໍຄືບ່າວຝົນກໍເຄີຍໄດ້ຖ່າຍຢູ່ ຖ້າວ່າ FC ຄົນໃດທີ່ວ່າໄດ້ເບິ່ງ ຫຼືວ່າໄດ້ຕິດຕາມບ່າວຝົນ ໜ້າຈະເຫັນຢູ່ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ພູເຂົາພຸ້ນແຫຼະ. ກາງ ປະມານນີ້ແຫຼະພີ່ນ້ອງ ຫ່າງ 3 ແມັດ 3 ແມັດຄູນ 3 ແມັດ ແລ້ວແຕ່ຄົນມັກເນາະ ປູກແບບໃດ. ກົກມະເຄາະພີ່ນ້ອງ ໄໝ້ແລ້ວກໍປົງໃໝ່ອີກ ໃບຢາສູບອັນນີ້ ສຳລັບຄົນມັກສູບຢາ. ປະໂທ ໄວເນາະ. ຕິວດິວ ຕິວດິວ. ລາຍງານໂຕເດີ ປະມານ 10 100 ປາຍຄົນພີ່ນ້ອງ. ເອົາ ເລີ່ມຈາກຜູ້ທຳອິດກ່ອນ ຊິໃຫ້ນ້ຳມະຂາມຄົນລະໂຕະເນາະ ຄົນລະປ໋ອງ. ສະບາຍດີເດີ. ສະບາຍດີ. ແນະນຳໂຕແດ່ ແນະນຳຊື່ໃຫ້ FC ເພິ່ນ. ເຈົ້າຊື່ຫຍັງ? ຊື່ເກດ. ຊື່ເກດເນາະ. ຫຼາຍໆຄົນໜ້າຈະເຄີຍເຫັນ ໜ້າຈະຮູ້ເນາະ ເພາະວ່າຝົນກໍໄດ້ຖ່າຍຢູ່ ກໍຄືນ້ອງສາວບ່າວຝົນເອງພີ່ນ້ອງ. ເອົ້າ ຄົນລະປ໋ອງ ຂອບໃຈກ່ອນ. ຂອບໃຈ. ແມ່ກໍລືມແອະເຍອະເລີຍ. ມີ ນີ້ໆ ເອົ້າ. ໄປ ຄົນຖັດໄປບັດນີ້. ດຽວບ່າວຝົນກໍຊິມາບອກ. ສະບາຍດີເດີເຈົ້າ. ສະບາຍດີ. ເຈົ້າຊື່ຫຍັງເຈົ້າ? ທອງສາ. ບໍ່ສະບາຍ ບໍ່ສະບາຍຄືມາບໍ່? ເມືອບໍ່ຈັ່ງໜ້ອຍ? ແຮະ ບໍ່ສະບາຍ. ເອົ້າ ແຕ່ໄອ້ຕົ້ນມັນບໍ່ສະບາຍກໍຟືນມາອີກ. ສາວທອງສາ ນ້ອງຊາຍສີທອງ. ໂດຍ ໂດຍ. ປະມານນີ້ພີ່ນ້ອງ ເສຍຫຍ້າເນາະ ທາງບ້ານບ່າວຝົນ. ບໍ່ຮູ້ວ່າເຂດອື່ນ ບ້ານອື່ນເປັນແນວໃດ. ບ້ານບ່າວຝົນນີ້ໃສ່ເຫຼັກກະແວກ ອັນນີ້ບໍ່ໄດ້ໃສ່ຈົກ ມັນລະອຽດດີ ໃສ່ເຫຼັກອັນນີ້ເນາະ. ນີ້ ກົກອັນນີ້ງາມຢູ່. ມາ ຄົນທີສາມບັດນີ້. ສະບາຍດີເດີ. ສະບາຍດີເດີ. ບໍ່ໄດ້ເຫັນໜ້າເຫັນຕາດົນເນາະ ທາງເອື້ອຍແຈວ ຫຼືວ່າແມ່ນ້ອງສາລີ. ດົນເຕີບແລ້ວບໍ່ໄດ້ເຫັນ ບໍ່ໄດ້ຖ່າຍ. ຖືວ່າມື້ນີ້ກໍດຸແດ່. ພໍດີເພິ່ນພັກປະມານປີໜຶ່ງ ແລ້ວກໍມາ ຫາກໍມາມື້ນີ້ ແມ່ນບໍ່? ວ່າຫຍອກເນາະພີ່ນ້ອງ. ເອົ້າ ກິນບໍ່? ກິນ. ຂອບໃຈຫຼາຍໆເດີ ບາງຄົນ. ໂອເຄ ລືມຖາມຊື່ ຊື່ຫຍັງເນາະ ໃຫ້ FC ເພິ່ນ ຄົນທີ່ບໍ່ທັນຮູ້. ແມ່ນ້ອງສາລີ. ແມ່ນ້ອງສາລີ. ຊື່ເຈົ້າຫັ້ນນະ? ຊື່ແຈວ. ຊື່ເນາະ ຊື່ເອື້ອຍແຈວເນາະ ພີ່ນ້ອງເນາະ. ຫຼາຍໆຄົນໜ້າຈະຄຸ້ນໜ້າຄຸ້ນຕາຢູ່. ປະມານນີ້ແຫຼະ ຊີວິດການເປັນຢູ່ຂອງແມ່ເພິ່ນ ຂອງເອື້ອຍເພິ່ນ. ເສຍຫຍ້າເນາະ ຫຼັງສູ່ຟ້າໜ້າສູ່ດິນ ປະມານນີ້ແຫຼະ. ໂອ້ຍ ມາຄົນທີ ສະບາຍດີເດີເຈົ້າເດີ. ໂດຍ ສະບາຍດີ. ສາວອີ່ຫຍັງ ເຈົ້າຊື່ຫຍັງ? ຄຸນໝໍ. ຄຸນໝໍ. ໂດຍ. ຄິດວ່າຄຸນໜູເນາະ ໃສ່ນໍໜູ ພໍດີຄຸນໜູເລີຍ ຄຸນໜູມາເສຍຫຍ້າ. ຄຸນໜູ ກິນບໍ່ນ້ຳມະຂາມ? ກິນ. ເອົາ. ຂອບໃຈເດີ. ຄັບ ຄັບ. ປ້າ ມາຫາແມ່ເຖົ້າ. ສະບາຍດີເດີແມ່ເຖົ້າ. ນີ້ນະ ແນມກ້ອງ. ສະບາຍດີ. ແນະນຳໂຕຕິ ແນະນຳຊື່ ຊື່ແນວໃດ? ຊື່? ໂດຍ. ແມ່ຢາ. ແນວໃດເກາະ? ແມ່ຢາ. ເອື້ອຍຢາເນາະ ພີ່ນ້ອງເນາະ. ກິນບໍ່ນ້ຳມະຂາມ? ກິນ. ຄິດວ່າບໍ່. ເອົາ ເອົາ ເອົາ. ຄຸ້ນໜ້າຄຸ້ນຕາຢູ່ ແມ່ມືກ້ອງເນາະ ຜູ້ນີ້ ແມ່ມືກ້ອງບ່າວຝົນ. ຈັກໜ້ອຍ FC ເຫັນນີ້ໄດ້ເຄື່ອງເດ້ນີ້ ແມ່ມືກ້ອງເຂົາ. ເຈົ້າກິນບໍ່ເຈົ້າ? ເຈົ້າ ສະບາຍດີ. ສະບາຍດີກ່ອນ. ເຈົ້າຊື່ຫຍັງ? ເຖົ້າຊຳ. ຮະ? ເຖົ້າຊຳ. ແຮງໆຕິ? ແຮງ. ນ້ອງຊາຍ ນ້ອງຊາຍມືກ້ອງ ແຕ່ວ່າມື້ນີ້ມືກ້ອງບໍ່ໄດ້ມານຳ. ເອົ້າ ຂອບໃຈເດີ. ໂອ້ ຂອບໃຈກ່ອນ. ຂອບໃຈ. ແນວໃດ? ແຮງ. ເວົ້າຕິ ຂອບໃຈ. ໂດຍ. ເຈົ້າບໍ່ເສຍຫຍ້າບໍ່? ບໍ່ເປັນ ຍັງນ້ອຍ. ບໍ່ເປັນ. ໂດຍ ໂດຍລະເກີດ. ປ້າ ຫົກອີ່ຫຼີພີ່ນ້ອງ. ມາ ຜູ້ນີ້ ຜູ້ທີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຜູ້ທີເຈັດ. ສະບາຍດີ. ສະບາຍດີ. ເຈົ້າເຮັດຫຍັງນີ້? ເສຍຫຍ້າ. ເສຍຫຍ້າ ຄິດວ່າມາຫຼິ້ນ ຍອມແລ້ວ ຄັນຕອບວ່າມາຫຼິ້ນ. ເຈົ້າຊື່ຫຍັງເຈົ້າ? ຮະ? ບໍ່ ເບິ່ງນີ້ນະ ເບິ່ງກ້ອງກ່ອນ ພັກຜ່ອນ. ແນວໃດເກາະ? ຊື່ອາເດືອນ. ອາເດືອນ. ແມ່ນ. ຂະໜາດບໍ່ທັນມີຜົວ ບໍ່ທັນມີລູກ ເປັນອາແລ້ວ. ເອົ້າ ກິນບໍ່? ກິນ. ເອົ້າ ຂອບໃຈ. ທຳງານ ທຳງານ. ໂຕນີ້ປູກໃໝ່ພີ່ນ້ອງ ພໍດີໂຕເກົ່າມັນຕາຍ ແລ້ວກໍປູກໄວນະ ບໍ່ຮອດ 10 ນາທີຮອດ. ມັນເສຍຫຍ້າງ່າຍແດ່ທາງນີ້. ສະບາຍດີເດີ. ສະບາຍດີ. ສາວຫຍັງເຈົ້າ? ຊື່ສາວຫຍັງ? ນາງລຸນ. ນາງລຸນ ຫຼືວ່ານາງສາວລຸນເນາະ ພີ່ນ້ອງເນາະ. ກໍຄືຄົນຕ່າງບ້ານຕ່າງເມືອງ. ເຫັນ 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 ກໍຄືຄົນຕ່າງບ້ານຕ່າງເມືອງມາເອົາຜົວຢູ່ບ້ານເຮົາ. ຄວາມຮັກເນາະ ໄກສ່ຳໃດກໍມາຮອດ ມາຢູ່ນຳຜົວບັດນີ້ ກໍເລີຍໄດ້ມາຮັບຈ້າງ ກໍຄືເຫັນນີ້ແຫຼະ. ສູ້ໆເດີ. ເອົ້າ ກິນບໍ່? ຂອບໃຈ. ແນວດູດນີ້. ໂອເຄ. ກໍແຄມອັນນີ້ເນາະ ພີ່ນ້ອງເນາະ ບໍ່ຮູ້ວ່າທາງຝັ່ງໄທມີຫຼືບໍ່. ນີ້ກາເຟຢູ່ນີ້. ສະບາຍດີເດີ. ລຸກກ່ອນ ບໍ່ແມ່ນກົ້ມ ໄດ້ມີເວລາພັກເດ້. ເຈົ້າຊື່ຫຍັງເຈົ້າ? ນ້ອງສາວຫຍັງ? ລຸກກ່ອນ ຢຸດກ່ອນ. ຊິເອົາຈອຍອີ່ສັງ? ເຈົ້າເວົ້າຊື່ເຈົ້າແນວໃດ? ຊື່ເຈົ້າ? ຊື່ປິນ. ປິນ. ກໍຄືນາງສາວປິນເນາະ ຫຼືວ່ານາງປິນ. ປັດຈຸບັນນີ້ສ້າງຄອບຄົວແລ້ວບໍ່ ຫຼືຍັງ? ຍັງ. ໂສດ. ແມ່ນ. ເປັນບ່າວຝົນເນາະ. ເອົາ ເອົາ ຂອບໃຈກ່ອນ. ຂອບໃຈ. ຜູ້ສາວນີ້ມັກອາຍເນາະ. ນີ້ໆ ບໍ່ແມ່ນຜູ້ສາວທີ່ບ່າວຝົນຖາມນີ້ ສອງສາມຄົນນີ້ກໍຜູ້ສາວ ແຕ່ວ່າບໍ່ອາຍ. ທາງນີ້ບໍ່ແນມຮອດກ້ອງ ຫຼືວ່າຢ້ານຜູ້ບ່າວເຫັນເນາະ ປົກໜ້າປານນັ້ນ. ຜູ້ໃດນີ້? ສະບາຍດີເດີ. ຢືນກ່ອນ. ສະບາຍດີ. ເຮັດຫຍັງນີ້? ເສຍຫຍ້າ. ຄິດວ່າມາຫຼິ້ນ ຄືຜູ້ນັ້ນຕອບວ່າມາຫຼິ້ນ. ມາເສຍຫຍ້າ. ຫຍ້າຫຍັງ? ຫຍ້າສວນກາເຟ. ຫຍ້າສວນກາເຟ ສາມຮອດພຸ້ນພີ່ນ້ອງ. ກິນບໍ່ໝາກຂາມ? ຂອບໃຈ. ເອົາ ໄປ ຄົນຖັດໄປບັດນີ້. ວ່າຍັງຫຼາຍເຕີບທາງພຸ້ນ. ສະບາຍດີເດີ. ໂອເຄ ນ້ອງສາລະເພັດເນາະ ຜູ້ນີ້ຢູ່ນຳພາ. ຈັກມື້ລະເສຍຫຍ້າຢູ່ນີ້? ຍັງດົນເນາະ ເພາະບ່າວຝົນບໍ່ໄດ້ໄປເສຍ ບໍ່ໄດ້ໄປພໍມື້. ເອົາ ນ້ຳມະຂາມ ສູ້ໆເດີ. ເອົາໄປໂພດ ຫຼານບັດນີ້ ຫຼານບ່າວຝົນ. ປົດໝວກເດີ ຄັນເດັກນ້ອຍ. ມານີ້ກ່ອນ ມານີ້. ສະບາຍດີ. ມາເຮັດຫຍັງ? ເສຍຫຍ້າ. ຮະ? ເສຍຫຍ້າ. ຫຍ້າຫຍັງ? ຈະມາເສຍຫຍ້າ ເສຍຫຍ້າຊ່ອຍຜູ້ໃດ? ບໍ່ ນີ້ແນມກ້ອງ ມາເສຍຫຍ້າຊ່ອຍຜູ້ໃດ? ບໍ່ ເຈົ້າມາຊ່ອຍໃຜເຈົ້າ? ບໍ່ ຫຍ້າເຈົ້າເອງບໍ່ນີ້? ບໍ່? ເຈົ້າກິນບໍ່ໝາກຂາມ? ນ້ຳໝາກຂາມ ບໍ່? ຕອບຕິ ເຈົ້າກິນບໍ່? ເອົ້າ ກິນ. ເບິ່ງກ້ອງນີ້ ເບິ່ງກ້ອງ. ເຈົ້າຊື່ຫຍັງເຈົ້າ? ຊື່ພັງ. ບໍ່ ຊື່ແທ້ຊື່ຫຍັງ? ບໍ່ ທອງພະຍາ. ທອງເຈົ້າຄືຊິມີແຕ່ພະຍາເນາະ. ເອົາ ນີ້ ຂອບໃຈກ່ອນ. ໄປຫາເພິ່ນອີກ ພີ່ສາວເພິ່ນ. ສະບາຍດີເດີ. ມານີ້ເຈົ້າ ມານີ້ ມານີ້. ເອີຍ ມາສະບາຍດີກ້ອງນີ້ໄວ ໄວ. ພຸກ ມານີ້ ສະບາຍດີກ່ອນ ໄວ. ບໍ່ເຄີຍຮຽນໜັງສືບໍ່? ຄືບໍ່ເປັນສະບາຍດີ? ສະບາຍດີ ນົບນັ້ນເລີຍ. ສະບາຍດີ. ເຈົ້າຊື່ຫຍັງ? ຊື່ພຸກ. ບໍ່ ຊື່ແທ້ນັ້ນລະ? ລັດດາ. ລັດດາ ລັດດາ ແລ້ວກໍທອງພະຍາພຸ້ນ ສອງອ້າຍນ້ອງເພິ່ນ ຫຼືວ່າຊື່ພຸກ ຊື່ຫຼິ້ນ ແລ້ວກໍຊື່ພົງ. ກິນບໍ່ໝາກຂາມ? ກິນ. ນ້ຳໝາກຂາມ. ເອົາ ຈັບເອົາເອງ. ນີ້ ໃນຖົງ. ຂອບໃຈ. ໂດຍ ຮຽນຫ້ອງໃດລະ? ປໍ 5. ປໍ 5 ປະໂທ້ ປໍ 5 ຍັງສະບາຍດີ ບໍ່ຢາກເປັນປານໃດ ບໍ່ຜ່ານແຫຼະ ຫຼານເນາະ. ສະບາຍດີເດີ. ສະບາຍດີ. ບໍ່ ມານີ້ກ່ອນ ປິ່ນໜ້າມານີ້ກ່ອນ ປິ່ນໜ້າມານີ້. ສະບາຍດີ ມັນຊິປິ່ນໜ້າ. ສະບາຍດີ. ໃສ່ບໍ່ເຫັນໜ້າ. ເອົ້າ ສະບາຍດີ. ເອົ້າ ມະຂາມ. ຂອບໃຈ. ເອົາເອງ. ເອົ້າ ເປັນແມ່ນີ້ແຫຼະ ແມ່ສອງຄົນ ຫຼືວ່າເປັນພີ່ສາວບໍ່ຝົນ ເຫຼືອສອງປ່ອງ. ເອົາ ປະມານນີ້ແຫຼະພີ່ນ້ອງ. ບໍ່ຝົນຊິເມືອແລ້ວກໍຊິໄປສັ່ງ ຊິໄປຖາມລາຄາ ລາຄາວົງກົບເນາະພີ່ນ້ອງເນາະ ວົງກົບປະຕູບ້ານນ້ອງນ້ຳຝົນ ວົງກົບບ້ານນ້ອງນ້ຳຝົນພີ່ນ້ອງ. ບໍ່ຮູ້ວ່າລາຄາສ່ຳໃດ ແຕ່ວ່າທາງເອື້ອຍເພິ່ນ ເອື້ອຍພອນເພິ່ນໄດ້ໂອນເງິນແລ້ວເນາະ ຈຳນວນໜຶ່ງ ແລ້ວກໍຊິໄປຖາມພີ່ນ້ອງ. ໂອເຄພີ່ນ້ອງ ກ່ອນອື່ນໝົດ ບ່າວຝົນຂໍຂອບໃຈເນາະ ຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນ ແລ້ວກໍບໍ່ຂ້າມໂຄສະນາເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ສົມດັ່ງປາດຖະໜາ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ເຮັດທຸລະກິດອັນໃດ ການງານໃດຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ໂອເຄພີ່ນ້ອງ ແຕ່ບ່າວຝົນກໍຊິຂໍຈົບຄລິບເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.